ສະຫວັດດີຄັບ ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ຖືວ່າມື້ນີ້ບ່າວຍອດ ສະຫວັດດີຄັບຜົມ ສະຫວັດດີຄັບ ມີແຂກຮັບເຊີນ ນັ້ນກໍຄືບ່າວຕົ້ນເນາະ ເພາະວ່າຢາກຈະສຳພາດທາງບ່າວຕົ້ນ ພີ່ນ້ອງ ທີ່ໄດ້ມີໂອກາດເນາະ ໄປໃຊ້ບໍລິການຢູ່ທາງໂຮງພະຍາບານໃນປະເທດໄທ. ກ່ອນອື່ນກ່ອນໃດກໍຂໍກາບວ່າ ສະຫວັດດີບ່າວຕົ້ນ. ສະຫວັດດີຄັບບ່າວຍອດ ສະບາຍດີ FC ບ່າວຍອດໝົດສູ່ຜູ້ສູ່ຄົນເນາະ. ຖືວ່າມື້ນີ້ມີເລື່ອງຢາກຈະສຳພາດ ບໍ່ແມ່ນສຳພາດ ມາສອບຖາມຊະດີກວ່າເນາະ ແບບວ່າສອບຖາມ ເພາະວ່າເຮົາກໍເປັນຄົນຮູ້ຈັກກັນ ຖ້າວ່າສຳພາດເຮົາບໍ່ແມ່ນຊ່ອງໃຫຍ່ໆຫັ້ນນະ ແຕ່ວ່າຈະມາຖາມວ່າໃນການທີ່ໄປໃຊ້ບໍລິການໃນຄັ້ງນີ້ຫັ້ນນະ ແບບວ່າໄດ້ເຫັນຫຼາຍສິ່ງຫຼາຍຢ່າງເນາະ ຈາກບ້ານເຮົາບໍ່ມີຫັ້ນນະ ແລ້ວມັນກໍຄືເວົ້າຫັ້ນລະ ມາແມ່ນວ່າມີຄວາມລ້ຳໜ້າ ມີຄວາມຈະເລີນ ເຮົາກໍຮູ້ແລ້ວລະ ແຕ່ວ່າຢາກໃຫ້ເລົ່າເລື່ອງການບໍລິການຢູ່ໃນຫັ້ນ. ການບໍລິການກະຄືວ່າ ບ່າວຕົ້ນ ໃນຊີວິດຂອງບ່າວຕົ້ນກໍບໍ່ເຄີຍແບບເຈີການບໍລິການແບບນີ້ຈັກເທື່ອນະ ແລ້ວກະບໍ່ເຄີຍນອນໂຮງພະຍາບານແບບວ່າເປັນຫ້ອງດຽວ ທີ່ຫຼູຫຼາ ແບບວ່າອຸປະກອນເຄື່ອງໃຊ້ ແບບຄືບ້ານເຮົາ ຄືຄອນໂດ ວ່າງ່າຍຊະ ປຽບສະເໝືອນຄອນໂດແຫຼະ ມີຕູ້ເຢັນ ມີການ້ຳຮ້ອນ ມີໂຊຟາ ມີຕຽງຜູ້ປ່ວຍ ມີຖ້ວຍ ມີຊາມ ມີຊ້ອນ ແລ້ວກໍມີແກ້ວກາແຟເນາະ ຄືວ່າເຫັນແລ້ວ ແລ້ວກໍ ໂອ້ໂຫ ບ່າວຕົ້ນຄິດວ່າ ນີ້ຄືຄອນໂດຊັດໆ ບໍ່ແມ່ນໂຮງພະຍາບານເນາະ. ມັນໃຫຍ່ແມ່ນບໍ່? ມັນໃຫຍ່ ມັນສະອາດ ຄືມີແມ່ບ້ານທຳຄວາມສະອາດ ມີແມ່ບ້ານຊັກຜ້າ. ມີແມ່ບ້ານຊັກຜ້າອີກ? ຊັກຜ້າຜູ້ປ່ວຍ ແຕ່ວ່າຜ້າເຮົາ ເຮົາກໍຊັກເອງ ແລ້ວກໍມີອາຫານ. ອາຫານນີ້ມື້ຈັກເທື່ອອາຫານ? ວັນໜຶ່ງກໍສາມມື້ເນາະ ເຊົ້າ ທ່ຽງ ເຢັນ. ອາຫານເພິ່ນຈັດມາໃຫ້. ແລ້ວຖ້ວຍບ່ວງເດບັດນີ້ ຖ້ວຍບ່ວງເຮົາກໍລ້າງເອງບໍ່ ຫຼືວ່າ? ຖ້ວຍບ່ວງນະ ເພິ່ນຊິມີຖ້ວຍບ່ວງຂອງເຮົາຕ່າງຫາກຢູ່ຫັ້ນນະ ຢູ່ໃນຫ້ອງມີຖ້ວຍບ່ວງຕ່າງຫາກ ແຕ່ວ່າຖ້ວຍບ່ວງແບບວ່າ ຖ້ວຍຊາມທີ່ເພິ່ນຍໍອາຫານມາໃຫ້ເຮົາກໍຕ່າງຫາກ ເປັນຖ້ວຍສະແຕນເລດນ້ອຍໆ ຖ້ວຍສະແຕນເລດ ເຮົາກໍກິນໃນຫັ້ນ ແລ້ວເພິ່ນກໍມາເກັບ ແລ້ວເອົາຂອງເກົ່າໄປເກັບ ເອົາຂອງໃໝ່ມາ ຄື ມາເສີບ. ຄືການບໍລິການນີ້ຄືສະເພາະຄົນແບບວ່າຄົນປ່ວຍວ່າຊັ້ນຊະເນາະ ຄົນທີ່ແບບວ່າອັນນັ້ນ ແບບວ່າຄົນໄຂ້ເພິ່ນຫັ້ນນະ ເພິ່ນກໍຈະມີອາຫານມາໃຫ້ກິນຕະຫຼອດວ່າຊັ້ນຊະ. ແມ່ນ. ແຕ່ສຳລັບເຮົາກໍຄືເຮົາກໍຕ້ອງບໍລິການເຮົາເອງວ່າຊັ້ນຊະ. ຄືວ່າຊ່ວງແບບຄົນປ່ວຍຍັງຮັບປະທານອາຫານບໍ່ໄດ້ນີ້ ເພິ່ນກໍທຳມາໃຫ້ຄົນເຝົ້າໄຂ້. ອໍ. ຄົນເຝົ້າໄຂ້ ຄືວ່າຄົນໄຂ້ກິນອາຫານໄດ້ແລ້ວ ກໍເພິ່ນເຮັດມາໃຫ້ຄົນໄຂ້. ສະຫຼັບກັນໄປແບບນີ້ນະ ເພິ່ນຕ້ອງມີສາມມື້ ຕັ້ງແຕ່ມື້ເຂົ້າໂຮງພະຍາບານມື້ແລກເລີຍ ມີອາຫານສາມມື້ ແລ້ວແຕ່ວ່າເພິ່ນຊິຈັດມາໃຫ້ຄົນເຝົ້າໄຂ້ ຫຼືວ່າຄົນໄຂ້ຫັ້ນນະ ມີກິນຕະຫຼອດ ນ້ຳ ກາແຟ ກາແຟບໍ່ມີ ນ້ຳ ແລ້ວກໍໂອນຕິນ ນ້ຳອັນຊົງອັນຊັນ ນ້ຳຕະຄົງຕະໄຄ ນ້ຳຄົງນ້ຳຂີງ. ຖ້າຫາກວ່າຄືເວົ້າວ່າ ເຮົາໄດ້ໃຊ້ບໍລິການຢູ່ບ້ານເຮົາ ແນ່ນອນວ່າເຮົາໄດ້ໃຊ້ຢູ່ແລ້ວລະ ບໍລິການຢູ່ບ້ານເຮົານະ ແຕ່ພໍເຮົາມາເຫັນຫັ້ນນະ ການບໍລິການແບບນີ້ ຫຼືວ່າມັນຄືກັນບໍ່ກັບບ້ານເຮົາ ຫຼືວ່າມັນແຕກຕ່າງກັນແບບໃດ? ມັນກໍປຽບທຽບກັນບໍ່ຕິດເລີຍ. ປຽບທຽບກັນບໍ່ຕິດເນາະ ຄືວ່າ FC ເພິ່ນວ່າ ໂອ້ຍ ຢ່າເອົາມາປຽບທຽບກັນດີກວ່າ ລາວກັບໄທມັນແຕກຕ່າງກັນ ກໍແມ່ນແຕກຕ່າງກັນເນາະ ແຕ່ວ່າຢາກໃຫ້ແບບວ່າ ຄົນທີ່ຍັງບໍ່ໄດ້ເຄີຍຮູ້ ບໍ່ເຄີຍໄດ້ສຳຜັດ ບາງຄົນອາດຊິຄິດວ່າ ໂອ້ຍ ການບໍລິການ ຫຼືວ່າອີ່ຫຍັງມັນກໍຊິຄືກັນ ບໍ່ຄືກັນເນາະ ບໍ່ຄື ແຕ່ວ່າຮັກສາ ຄຳວ່າຮັກສາຄືກັນ ແຕ່ວ່າມາດຕະຖານຂອງການຮັກສານີ້ກໍມັນກໍບໍ່ຄືກັນອີກເນາະ ແຕ່ແພດ ແຕ່ພະຍາບານນີ້ນະ ແຕ່ແພດພະຍາບານນີ້ກໍຍັງບໍ່ຄືກັນແລ້ວ. ອັນນີ້ຄືບ່າວຍອດຖາມແບບນີ້ ບ່າວຍອດ ໂອ້ ຄືວ່າເອົາມາປຽບທຽບ ບໍ່ແມ່ນເດ້ ເພິ່ນວ່າ ຖາມວ່າ ຄືແນ່ນອນວ່າເຮົາກໍຮູ້ແລ້ວລະ ເລື່ອງຄວາມລ້ຳໜ້າ ລ້ຳສະໄໝ ຄວາມຈະເລີນເນາະ ເຮົາກໍສູ້ປະເທດໄທບໍ່ໄດ້ລະ ເຮົາກໍເຂົ້າໃຈ ແຕ່ວ່າການບໍລິການນີ້ນະ ຢາກໃຫ້ແບບວ່າມັນເປັນພື້ນທີ່ ຫຼືວ່າໃຫ້ມັນເປັນໃນເຊີງດຽວກັນ ເພາະວ່າການບໍລິການນີ້ເນາະ ແບບວ່າເຮົາສາມາດເຮັດໄດ້ຄືກັນເນາະ ການເວົ້າຈາ ຫຼືວ່າການແບບວ່າແນະນຳຫັ້ນນະເນາະ ບ່າວຕົ້ນເນາະ ບ່າວຍອດຄິດວ່າຢາກໃຫ້ມັນຄືກັນນະ ເພາະວ່າຕົວນີ້ມັນບໍ່ໄດ້ແມ່ນວ່າສິ່ງຂອງເດ້ ມັນທາງດ້ານຈິດໃຈຕົວນີ້ນະ ແມ່ນບໍ່? ມັນຢູ່ທີ່ອົງກອນແຫຼະ ມັນຢູ່ທີ່ອົງກອນ ມັນຢູ່ທີ່ຫົວໜ້າອົງກອນຫັ້ນແຫຼະ ແບບວ່າຊິບອກສອນພະນັກງານໃນອົງກອນຈັ່ງໃດເນາະ ໃຫ້ພູດຈາຈັ່ງໃດ ໃຫ້ປະຕິບັດຕົນກັບຄົນໄຂ້ຈັ່ງໃດ ມັນຢູ່ທີ່ອົງກອນເນາະ ໃນການພູດຈາ ການປະຕິບັດໂຕ ການວາງໂຕຈັ່ງໃດ ມັນຢູ່ທີ່ອົງກອນ ອົງກອນເຈົ້າເຂັ້ມແຂງ ເຈົ້າບອກສອນພະນັກງານເຈົ້າ ຫຼືວ່າໜ້າທີ່ຂອງເຈົ້າໜ້າທີ່ຂອງເຈົ້າໃຫ້ດີ ມັນກະດີເນາະ. ອັນນີ້ມັນຢູ່ທີ່ຫົວໜ້າອົງກອນເນາະ ອົງກອນໃດໜຶ່ງທີ່ເຮັດແບບວ່າໃຫ້ຄົນປະທັບໃຈ ໃຫ້ຄົນປຶ້ມ ມັນກະຢູ່ທີ່ຫົວໜ້າອົງກອນ ຄືເຮົານີ້ແຫຼະ ຄື ຄືເຮົາຜູ້ເປັນພໍ່ແມ່ເນາະ ເຮົາຊິໃຫ້ລູກເຮົາເປັນຈັ່ງໃດ ເຮົາຕ້ອງສັ່ງສອນລູກເຮົາ ໃຫ້ເວົ້າຈາຈັ່ງໃດ ໃຫ້ມີສາມັນສຳນຶກ ນິໄສໃຈຄໍແບບໃດ ມັນກໍຢູ່ທີ່ພໍ່ແມ່ເຮົານີ້ແຫຼະເປັນຄົນສອນ. ມັນກໍເລີ່ມຈາກພໍ່ແມ່ ຫຼືວ່າເລີ່ມຈາກຜູ້ປົກຄອງ ອັນນີ້ຄືກັນເນາະ ເລີ່ມຈາກຫົວໜ້າອົງກອນ ການບໍລິການ ຫຼືວ່າອັນນັ້ນນະ. ຄັນເວົ້າແລ້ວກະ ມັນກະບໍ່ແມ່ນຜູ້ໜຶ່ງຜູ້ດຽວ ວ່າຊັ້ນຊະເນາະ. ແມ່ນໆ ຄືໃນມຸມ ໃນຄວາມໝາຍຂອງອ້າຍຕົ້ນນະ ຄືແບບວ່າ ມັນແບບວ່າທຸກຄົນມັນຕ້ອງຊ່ອຍກັນ ວ່າຊັ້ນຊະ. ເພາະວ່າຄືເຮົາ ຄືຄົນໄທນີ້ ເພິ່ນບໍ່ແມ່ນວ່າຮຽນ ຫຼືວ່າສອບເຂົ້ານະ ບໍ່ແມ່ນແຄ່ແບບວ່າຢາກໄດ້ເງິນເດືອນສູງຢ່າງດຽວເດ້ ມັນຕ້ອງໃຈມັກພ້ອມເນາະ. ແນ່ນອນ ມັນກະເລື່ອງຈັນຍາບັນ ເລື່ອງປະຕິບັດຕົນກະເລີ່ມມາຈາກການຮຽນພຸ້ນແຫຼະ ເລີ່ມມາຈາກການສອບເຂົ້າຮຽນພຸ້ນແຫຼະ. ເຈົ້າມີຄວາມຄິດຈັ່ງໃດ ເຈົ້າຈຶ່ງມາເຂົ້າມາເປັນພະຍາບານ ມາຮຽນພະຍາບານ ມາຮຽນໝໍ? ຄົນທີ່ຢູ່ໃນປະເທດໄທເນາະ ຄືວ່າ ຄົນໃນປະເທດໄທນີ້ ເພິ່ນມັກອາຊີບໃດ ເພິ່ນຢາກໄປອາຊີບນັ້ນ ເນາະ. ບໍ່ໄດ້ແມ່ນແບບວ່າຢາກໄດ້ເງິນ ຢາກໄດ້ເງິນເດືອນເດ້. ບໍ່ແມ່ນ ເງິນເດືອນນີ້ອາຊີບຫຍັງກໍໄດ້ ຄືຢູ່ໃນປະເທດໄທເນາະ. ຄືມັນສູງຢູ່ແລ້ວເນາະ. ສູງຢູ່ແລ້ວ. ບາງຄົນກໍມັກເປັນວິສະວະ ກໍຮຽນວິສະວະເນາະທຸກຄົນ. ບາງຄົນກໍມັກແບບວ່າຕົກແຕ່ງກຣາຟິກດີໄຊ ກໍໄປຮຽນຝ່າຍນັ້ນ. ບາງຄົນກໍແບບວ່າ ໂອ້ຍ ຢາກສ້າງບຸນ ຢາກສ້າງກຸສົນ ກໍໄປຮຽນແພດ ຮຽນໝໍ ຮຽນພະຍາບານ ພໍໄດ້ຊ່ວຍເຫຼືອຄົນເດ້. ຄືມັນກໍເປັນຢ່າງໜຶ່ງເນາະ ທີ່ແບບວ່າເຮົາເຫັນຢູ່ໃນປະເທດໄທ ຄືບໍ່ແມ່ນ ເພາະວ່າຖ້າຫາກວ່າເວົ້າເລື່ອງເງິນເນາະ ມັນກະງານທຸກງານນະ ຄືການຮຽນແລ້ວມັນກະ 10,000 ກວ່າ 20,000 ຂຶ້ນນະ. ແມ່ນໆ ຄົນຮຽນເນາະ ແບບວ່າຄືຖ້າຫາກວ່າຄືບ້ານເຮົາ ງານຫຍັງກໍແລ້ວແຕ່ ມັນກໍບໍ່ໄດ້ເງິນເດືອນຫຼາຍຫັ້ນນະ ວ່າຊັ້ນຊະ. ຖ້າຫາກວ່າຄືເຂົ້າໄປແລ້ວກໍແມ່ນຢູ່ ຄືເຈົ້າເວົ້າວ່າ ແບບວ່າ ຄືເຮົາເຫັນຫຼາຍໆຢ່າງທີ່ຜ່ານມາຫັ້ນນະ ຫຼາຍຄົນຜ່ານມາວ່າ ໂອ້ ເງິນເດືອນໜ້ອຍກໍແບບນີ້ແຫຼະ. ຖ້າຫາກວ່າເຮົາຄິດແບບນັ້ນ ເຮົາກໍບໍ່ຕ້ອງໄປຮຽນເນາະ ໃນມຸມມອງບ່າວຍອດນະ. ແມ່ນໆ ມັນຕ້ອງມັກພ້ອມລະ ເຮົາເຖິງຈະໄປຮຽນໄດ້ເນາະ. ເພາະວ່າຄືຄົນທີ່ເຮົາໄປໃຊ້ບໍລິການ ເຮົາກໍຢາກໄດ້ສິ່ງທີ່ດີໆຕອບແທນມາເນາະ. ບາງຄົນກໍວ່າເວົ້າບໍ່ມ່ວນບ້າງ ຫຼືວ່າເວົ້າແບບວ່າໃຫ້ຄຳແນະນຳບໍ່ມ່ວນບ້າງນະ. ເພາະວ່າຄືຈັ່ງຄຳເວົ້ານີ້ເນາະ ມັນສາມາດໃຫ້ຄົນເຈັບອະ ສຳລັບນະ ຄົນປ່ວຍອະ ມັນດີໃຈ ດີຕໍ່ໃຈນະ. ຖືວ່າຈະບໍ່ໄດ້ມີແບບວ່າ ບໍ່ໄດ້ມີຜົນກັບການຜ່າຕັດ ຫຼືວ່າບໍ່ໄດ້ມີຜົນຫຍັງກໍແລ້ວແຕ່ ແຕ່ວ່າມີຜົນທາງດ້ານຈິດໃຈ ຖືວ່າອຸ່ນໃຈຂຶ້ນນະຕົນເນາະ. ການເວົ້າຈາທີ່ດີ ມັນກໍເປັນຢາວິເສດຊະນິດໜຶ່ງເນາະ ທີ່ໃຫ້ກຳລັງໃຈກັນ. ຄືແຟນ ຫຼືຄອບຄົວເຮົາກໍແລ້ວແຕ່ ຖ້າເຮົາເວົ້າດີ ໃຫ້ກຳລັງໃຈດີ ຄອບຄົວເຮົາກໍຊິມີແບບແຮງສູ້ແຮງຮຶດ ເວົ້າງ່າຍຊະ. ມີກຳລັງໃຈນີ້ຄືຢາວິເສດ ກຳລັງໃຈຄືຢາວິເສດເນາະ. ບໍ່ແມ່ນວ່າຊິໃຊ້ແບບວ່າຢາໝໍ ຢາພະຍາບານຢ່າງດຽວ ຄືການເວົ້າການຈານີ້ເຮັດໃຫ້ຄົນແບບວ່າຫາຍຈາກໂລກ ຫາຍຈາກພະຍາດໄປແລ້ວ 40 ເປີເຊັນເນາະ. ການເວົ້າການຈານີ້ນະ ຄົນເຮົາກໍໃຈດີ ມີກຳລັງໃຈເນາະ ໄດ້ຍິນຄຳດີໆຈາກແພດຈາກໝໍ ຈາກພະຍາບານ ໄດ້ຍິນຄຳແນະນຳດີໆ ພູດຈາບໍ່ກະແທກແດກດັນ ກໍຖືວ່າເປັນຢາວິເສດອີກຊະນິດໜຶ່ງນະ. ນີ້ມັນກໍເປັນອີກໜຶ່ງເລື່ອງລາວວ່າຊັ້ນຊະເນາະ. ຄືຄົນແລກບໍ່ທີ່ໄດ້ ທີ່ມີນີ້ ໃນປະເທດໄທນີ້ ຄົນແລກບໍ່? ອັນໃດ? ບ່າວຕົ້ນນີ້ນະ ທີ່ມີລູກນີ້ນະ ຄົນແລກມັນ. ແມ່ນໆ ຖືວ່າ ໂອ້ ຕອນໄປກໍວິຕົກກັງວົນຢູ່ເດ້ ຢ້ານ. ເພາະວ່າບ່າວຕົ້ນນະໄປໄດ້ໝົດທຸກຄົນ ໄປໄດ້ໝົດທຸກສິ່ງທຸກຢ່າງ ບໍ່ວ່າໄປເຮັດບົງເຮັດບັດ ໄປຫຍັງກໍພໍໂດນ ພໍໄປໄດ້ຢູ່ ແຕ່ໂຮງພະຍາບານ ບ່າວຕົ້ນໄປແບບ ເປັນຄັ້ງແລກເນາະ ເປັນຄັ້ງແລກທີ່ໄປນອນໂຮງພະຍາບານນະ. ຕອນກ່ອນກໍຄືອັນນ້ອງເຂົ້າໂຮງພະຍາບານກໍບ່າວຕົ້ນບໍ່ໄດ້ໄປນອນເນາະ ບ່າວຕົ້ນບໍ່ໄດ້ໄປນອນ ແຕ່ອັນນີ້ຄືໄປນອນເລີຍອະ ມັນກະຢ້ານ ວິຕົກ ແຕ່ວ່າສຸດທ້າຍມັນກໍໄດ້ປະສົບການຢ່າງຫຼວງຫຼາຍເລີຍ ໄດ້ບົດຮຽນຢ່າງມະຫາສານເລີຍແຫຼະ. ທີນີ້ບ່າວຕົ້ນກໍຊິບໍ່ຢ້ານໄດ້ບາດນີ້ ຄືວ່າມີປະສົບການແລ້ວເນາະ. ແມ່ນ ກ້າໄປ ກ້າ ກ້າເວົ້າ ກ້າເວົ້າ ກ້າວ່າ ກ້າຫຍັງໄດ້ບາດນີ້ຫັ້ນນະ. ຖືວ່າປະສົບການໃນຄັ້ງນີ້ນີ້ ບໍ່ແມ່ນແຄ່ ຄືເຮົາໄດ້ຈາກການທີ່ໄປໂຮງບານເນາະ ເຮົາກໍໄດ້ຄວາມ ແບບວ່າໄດ້ຄວາມປອດໄພວ່າຊັ້ນຊະ ຂອງຄອບຄົວເຮົາວ່າຊັ້ນຊະເນາະ. ແລ້ວກໍໄດ້ຫຍັງແດ່ທີ່ເພິ່ນສອນໃຫ້ໃນຄັ້ງນີ້ນະ? ຄືວ່າໄດ້ການລ້ຽງລູກ ການປະຕິບັດກັບລູກແບບໃດ ກໍໄດ້ຮູ້ວ່າ ປະເທດໄທນີ້ເພິ່ນໃຫ້ເດັກນ້ອຍນອນຈັ່ງໃດ ປ້ອນນົມຈັ່ງໃດ ເຮັດຈັ່ງໃດເນາະ. ສິ່ງທີ່ບ່າວຕົ້ນໄດ້ມາຊະນິດໜຶ່ງ ຄືບ່າວຕົ້ນມາປະເທດໄທເກືອບໆ 20 ປີແລ້ວ. ສິ່ງທີ່ບ່າວຕົ້ນໄດ້ກໍຄືກົດລິບພີ່ນ້ອງ ບ່າວຕົ້ນຂຶ້ນລິບ. ບ່າວຕົ້ນມາປະເທດໄທເກືອບໆ 20 ປີ ແຕ່ບ່າວຕົ້ນບໍ່ເຄີຍແບບວ່າຂຶ້ນລິບດ້ວຍຕົນເອງອະ. ໂອ້ ບໍ່ເຄີຍຈັກເທື່ອ. ບໍ່ເຄີຍຈັກເທື່ອ. ພໍໄປໂຮງພະຍາບານຄັ້ງນີ້ກໍຄືວ່າ ໂອ້ ລົງເອງບໍ່ເປັນກໍຕ້ອງແບບວ່າ ຕ້ອງເບິ່ງ ຕ້ອງຮຽນຮູ້ໃຫ້ມັນໄດ້ອະ ເພາະວ່າຈັ່ງໃດອະ ຖືກກັບຕົວເອງແຫຼະເດ້. ແຕ່ກ່ອນຄືບ່າວຕົ້ນໄປທ່ຽວໄປຖ່າຍຄລິບຖ່າຍຫຍັງກໍຄືວ່າ ມີແຕ່ຄົນອື່ນກົດແລ້ວເຂົ້ານຳເຂົາ. ອໍ ອັນນີ້ຄືເຂົ້າໄປເອງເລີຍ. ເຂົ້າໄປເອງເລີຍ. ອັນນີ້ຄື ມື້ນີ້ກໍຄືວ່າປະສົບການເນາະ ຂໍໂທດ ເວົ້າສູ່ຟັງ ປະສົບການຂຶ້ນລິບ. ຂຶ້ນແລ້ວ ຂຶ້ນໄປແລ້ວກໍກົດໄປຊັ້ນ 18 ເນາະ. ພັດປຸ່ມນະ ມັນກົດບໍ່ໄດ້ ປຸ່ມນັ້ນກົດບໍ່ໄດ້ ໄຟມັນຍັງບໍ່ຂຶ້ນ ສຳບ່າວຕົ້ນກົດ 18 ແລ້ວ ແຕ່ໄຟມັນຍັງບໍ່ຂຶ້ນ. ຂຶ້ນໄປຮອດຊັ້ນ 18 ບາດນີ້ມັນລົງມາຄືເກົ່າ ຮອດຊັ້ນ 1 ບາດນີ້. ເອົາເລີຍ ບ່າວຕົ້ນວ່າເຮັດຈັ່ງໃດບາດນີ້ ເຮັດຈັ່ງໃດ ກົດອີກບາດນີ້ ກົດຂຶ້ນອີກ. ເຂົ້າໄປຂ້າງໃນແລ້ວກົດຊັ້ນ 18 ໃຫ້ໄຟມັນຂຶ້ນຊະກ່ອນ ເພື່ອຄົນ ແລ້ວເທື່ອລະບົບມັນກໍເອີເລີແດ່ ເຮົາກໍຕ້ອງເບິ່ງ. ໂອ້ ວ່າ ນີ້ແຫຼະຄືປະສົບການບ່າວຕົ້ນທີ່ໄດ້ເຕັມໆເລີຍແຫຼະ ຄືການກົດລິບນີ້ແຫຼະ. ພໍມາປະເທດໄທນີ້ກໍເກືອບ 20 ປີນະ ແຕ່ບໍ່ເຄີຍຂຶ້ນລິບ. ບາດນີ້ກໍບໍ່ຢ້ານແລ້ວບາດນີ້ນະ ເລື່ອງລິບນີ້ນະ. ຄືເຮົາ ຫຼາຍຄົນກໍສົງໄສ ໂອ້ ເນາະ ຄືຄົນລາວນີ້ ຄືບ່າວຍອດເອງກໍສົງໄສ ເພາະວ່າບໍ່ໄດ້ໄປນະ. ຄືວ່າ ໂອ້ ແປກໃຈວ່າໃນໂຮງພະຍາບານນະ ມີລິບນຳເດ້ເນາະ ໂຮງພະຍາບານນີ້ມີລິບ. ຜົມໄປເບິ່ງ ໄປມື້ນະ ໄປຢ້ຽມອ້າຍຕົ້ນເນາະ ພີ່ນ້ອງເນາະ. ບ່າວຍອດກໍໄດ້ໄປຢ້ຽມບ່າວຕົ້ນເພິ່ນ ໄປສາມຄົນ ມີບ່າວຍອດ ແລ້ວກໍບ່າວຢີ້ ແລ້ວກໍບ່າວຫຼັງ ບ່າວຫຼັງໃນໃຈເນາະ. ບ່າວຍອດກໍໄດ້ໄປ ພໍທີນີ້ໄປ ບ່າວຍອດກໍທຳອິດວ່າຈະຂຶ້ນບັນໄດເລື່ອນ ພີ່ນ້ອງ ວ່າຈະຂຶ້ນບັນໄດເລື່ອນ ແລ້ວກໍພໍດີເດີນທາງໄປ ໄປບໍ່ໄດ້ພີ່ນ້ອງ ຂຶ້ນບໍ່ໄດ້ ຕ້ອງໄດ້ໂທບ່າວຕົ້ນລົງມາເອົາ ເພາະວ່າຢ້ານບໍ່ໄດ້ເນາະ ຢ້ານແບບວ່າ ຢ້ານໄປບໍ່ຮອດ ຄືວ່າຍ່າງຂຶ້ນແລ້ວເດ້ພີ່ນ້ອງ ກໍເລີຍກັບລົງມາ ກໍເລີຍໂທທາງບ່າວຕົ້ນໄປຮັບເອົາ ເພາະວ່າຢ້ານພີ່ນ້ອງ. ຖ້າຫາກວ່າຄືຫ້າງນີ້ ມັນກໍຈະບໍ່ໄດ້ສູງເດ້. ແມ່ນໆ ຄືຫ້າງເນາະ ມັນກໍຈະສາມຊັ້ນ ສີ່ຊັ້ນນະ ແຕ່ອັນນີ້ມັນ 20 ຊັ້ນນະພີ່ນ້ອງ ຊັ້ນ 18 ແລ້ວຖ້າຫາກເຮົາຂຶ້ນໄປແລ້ວ ເຮົາກໍຈະບໍ່ຮູ້ອີກເດ້ວ່າຢູ່ໃສນະ. ຄັນອ້າຍຕົ້ນບໍ່ລົງມາເອົາ ມັນກໍເລີຍເປັນເຫດຜົນວ່າ ຍັງຢ້ານຢູ່ຕອນນີ້ນະ ຖ້າຫາກວ່າໄປ ສົມມຸດວ່າຄືຊິໄປໂຮງພະຍາບານອີກນະ ໄປຢູ່ຊັ້ນ 18 ນະ ສົມມຸດວ່າຊິໄປນີ້ ກໍຍັງໄປບໍ່ຖືກຄືເກົ່າ ທາງໄປນະ. ແລ້ວກໍມີອີກສິ່ງໜຶ່ງເນາະ ທີ່ບ່າວຕົ້ນໄດ້ປະສົບການ ແລະກໍໄດ້ວິທີການທຳງານຂອງເຈົ້າໜ້າທີ່ໄທ ກໍຄືແຈ້ງເກີດ ໄປແຈ້ງເກີດລູກສາວ. ໄປແຈ້ງເກີດລູກສາວ ເວລາເຮົາໄປຄອດຢູ່ທີ່ໂຮງພະຍາບານຝັ່ງໄທ ວັນແລກ ວັນທີສອງ ຫຼືວັນແລກເລີຍແຫຼະ ພະຍາບານເພິ່ນຊິບອກວ່າ ພໍ່ແມ່ ຄຸນພໍ່ຄຸນແມ່ຕຽມເອກະສານໄວ້ນະ ແຈ້ງເກີດລູກ. ບ່າວຕົ້ນກໍຖ່າຍພາສະປອດເນາະທຸກຄົນ ພາສະປອດຂອງນ້ອງມົນແດ່ ຂອງບ່າວຕົ້ນແດ່ ຢ່າງລະສອງ ແລ້ວກໍໃບອະນຸຍາດທຳງານເນາະທຸກຄົນ ທັງຂອງບ່າວຕົ້ນ ແລະຂອງແຟນ ແລ້ວກໍມີທະບຽນບ້ານຂອງເຖົ້າແກ່ທີ່ເອົາລູກຂອງເຂົາຫັ້ນ ໄປຍື່ນທີ່ເຄົາເຕີຢູ່ຊັ້ນ 1 ໄປຍື່ນ ແລ້ວກໍເພິ່ນເຮັດເອກະສານໃຫ້ ເອກະສານໃຫ້ ເຊັນເອກະສານໃຫ້ ແລ້ວເພິ່ນໃຫ້ໄປຍື່ນທີ່ອຳເພີ. ຄືບ່າວຕົ້ນໄປຍື່ນທີ່ອຳເພີຍ່ອຍເນາະ ອຳເພີຍ່ອຍມັນໃກ້ໆກັບໂຮງພະຍາບານເດ້ ໄປ ບ່າວຕົ້ນກໍໄປຍື່ນເອກະສານ ປະມານ 30 ນາທີເພິ່ນກໍເຮັດແລ້ວ. ບໍ່ໄດ້ດົນ ບໍ່ໄດ້ເປັນມື້ສອງມື້ເນາະ. ບໍ່ໄດ້ດົນ ຄັ້ງແລກຂອງບ່າວຕົ້ນເລີຍແຫຼະທີ່ໄດ້ແຈ້ງເກີດທຸກຄົນ. ທີ່ໄດ້ແຈ້ງເກີດ. ຄືອັນນີ້ນີ້ ຄືບາງບ່າວຕົ້ນນີ້ເນາະ ບ່າວຍອດກໍມີຍາດນະ ທີ່ຄອດລູກໃນປະເທດໄທ ຖືວ່ານ້ອງເມສາບໍ່? ຖືວ່ານ້ອງເມສານີ້ຖືວ່າມີແບບວ່າມີບຸນມາກໆແລ້ວ ພີ່ນ້ອງ ທີ່ໄດ້ເກີດຢູ່ໃນປະເທດໄທນະ. ເພາະວ່າໜຶ່ງເລີຍຄືສິດທິພິເສດນະ ທີ່ຄົນ ສຳລັບແຮງງານຕ່າງດ້າວນະ ສຳລັບແຮງງານຕ່າງດ້າວທີ່ເກີດໃນປະເທດໄທ ຄືເຮົາຮຽນນະ ເຮົາຈະໄດ້ເຂົ້າຮຽນໂດຍທີ່ບໍ່ຕ້ອງມີພາສະປອດເຂົ້າມາ. ຄືລູກບ່າວຍອດນີ້ມີພາສະປອດໃດ໋ ຄືທາງບ່າວຕົ້ນ ເພາະວ່າເກີດຢູ່ນີ້ ເກີດຢູ່ນີ້ ກໍຈະໄດ້ໃຊ້ໃບແຈ້ງເກີດນີ້ເຂົ້າຮຽນເລີຍ. ແຕ່ຖ້າຫາກວ່າມື້ໃດນະ ຖ້າບ່າວຕົ້ນກັບບ້ານນະ ບ່າວຕົ້ນຕ້ອງທຳຖືກຕ້ອງຕາມກົດໝາຍມາອີກແບບໜຶ່ງນະ. ພາສະປອດມາອີກ. ແມ່ນ ພາສະປອດມານະ ຖ້າບ່າວຕົ້ນກັບເຂົ້າມາ ເພາະວ່າຊຸມື້ນີ້ດ່ານໄທນະ ສະເພາະດ່ານໄທນີ້ຄືວ່າເຂົ້າຍາກມາກ ໆ ເພິ່ນເຂັ້ມງວດເດ້ ຢ້ານ ແມ່ນໆ ຢ້ານເກີດການຄ້າມະນຸດເດ້. ແມ່ນໆ ຖືວ່າເຂັ້ມງວດມາກໆນະ. ແຕ່ຖ້າວ່າຄືບ່າວຕົ້ນນີ້ບໍ່ໄດ້ກັບເນາະ ຢູ່ຈັກ 3 ປີ 4 ປີເນາະ 3 ປີ 4 ປີ ປະມານນີ້ 4 ປີກໍເຂົ້າອະນຸບານໄປຊິ ອະນຸບານ 1 ເນາະ ສົມມຸດວ່າເຂົ້າໄປນີ້ ບ່າວຕົ້ນກໍຈະບໍ່ໄດ້ໃຊ້ເອກະສານຫຍັງຫຼາຍ. ບໍ່ໄດ້ ໃຊ້ ມີໃບແຈ້ງເກີດ ມີໃບແຈ້ງເກີດ ແລ້ວກໍມີແຕ່ບັດແຮງງານຂອງພໍ່ແມ່ ຄືຈະເຂົ້າໄດ້ເລີຍ. ນີ້ຄືສິດທິພິເສດນະ. ແມ່ນ ເຮົາເກີດຢູ່ນີ້ ເຮົາກໍຈະໄດ້ສິດທິພິເສດ. ຖືວ່າ ໂອ້ ເຫັນເພິ່ນເຮັດແລ້ວກໍ ທຸກຄົນ ເຫັນເພິ່ນເຮັດໃບແຈ້ງເກີດແລ້ວກໍຖືວ່າເພິ່ນບໍລິການດີນະ ເພິ່ນບໍລິການດີ. ບ່າວຕົ້ນຖາມຫາຖາມນີ້ຖາມເພິ່ນເນາະ ບ່າວຕົ້ນຢາກມີຄວາມຮູ້ ເພິ່ນກໍບໍລິການດີ ເວົ້າດີອະ. ເຂົ້າໄປນັ່ງໃນຫ້ອງແອ ເພິ່ນກໍເຮັດເອກະສານ ບໍ່ໄດ້ເສຍຈັກບາດ. ບໍ່ໄດ້ເສຍຈັກບາດ. ບໍ່ມີຄ່າ ບໍ່ມີຄ່າຫຍັງເລີຍ ບໍ່ມີຄ່າຫຍັງເລີຍ ບໍ່ມີຄ່າຫຍັງເລີຍ. ມີແຕ່ຊອງໃສ່ເອກະສານເນາະ ບ່າວຕົ້ນຊື້ຕ່າງຫາກ 20 ບາດ ຊອງໃສ່ເອກະສານຫັ້ນນະ ໃບແຈ້ງເກີດລູກເຮົານະ ບ່າວຕົ້ນຊິໃສ່ເອກະສານໄວ້ຢ່າງດີເລີຍ. ແລ້ວເພິ່ນແນະນຳຫຍັງແດ່ທີ່ເຮົາເຂົ້າໄປນັ້ນ ທາງອຳເພີເພິ່ນນະ ເພິ່ນໄດ້ແນະນຳຫຍັງແດ່? ມີແນະນຳບໍ່? ແບບວ່າມີແບບວ່າຂໍ້ທີ່ແບບວ່າເຮົາປະຕິບັດຫັ້ນນະ ມີຫຍັງແດ່? ມີບໍ່? ບໍ່ມີນະ. ອໍ ຂໍ້ປະຕິບັດເພິ່ນກໍບໍ່ມີ ມີແຕ່ວ່າສຳເນົາແບບວ່າບັດສະປອດເຮົາເພິ່ນເບິ່ງເນາະ ເພິ່ນເບິ່ງໃຫ້ລະອຽດ ເພາະວ່າທຸກມື້ນີ້ກໍແບບວ່າສວມສິດສັນຊາດນະ ເພິ່ນຈະເບິ່ງໃຫ້ລະອຽດ. ເພິ່ນ ບ່າວຕົ້ນກໍຖາມວ່າ ມີບໍ່ວ່າຄົນມາແຈ້ງເກີດ? ກໍມີຢູ່ ພະມ້າ ຂະເໝນຫຼາຍ ເພິ່ນວ່າ ເພາະວ່າຄົນລາວສົນໃຈ ສ່ວນຫຼາຍ ຄົນລາວໃນສ່ວນໜ້ອຍແມ່ນ ຄົນລາວມີແຕ່ສ່ວນໜ້ອຍ. ຖາມວ່າມີ ມັນກໍມີແນ່ນອນແຫຼະ ມັນກໍມີແຫຼະ ແຕ່ວ່າສ່ວນໜ້ອຍ. ມັນກໍຄືແບບວ່າ ນີ້ຄືລູກບ່າວຕົ້ນເນາະ ລະຫັດບັດກໍຄື 00 ຄື 00 ແບບວ່າລະຫັດຂອງຄົນຕ່າງດ້າວ ລະຫັດ 00 ລູກຂອງບ່າວຕົ້ນນີ້ນະ ແຕ່ວ່າຂອງຄົນໄທນີ້ ບ່າວຕົ້ນບໍ່ຮູ້ນະວ່າເລີ່ມຕົ້ນດ້ວຍເລກ 1 ເນາະ ເລກ 1 ແຕ່ວ່າຄົນຕ່າງດ້າວເຮົານີ້ເລີ່ມຕົ້ນຈາກ 00. ກໍມີລະຫັດຂອງໃຜຂອງມັນເດ້ ລະຫັດຄົນໄທກັບລະຫັດຄົນຕ່າງດ້າວມີຕ່າງຫາກເດ້. ບ່າວຕົ້ນເຫັນແລ້ວກໍບ່າວຕົ້ນກໍດີໃຈເດ້ທຸກຄົນ ແບບວ່າໄດ້ແຈ້ງເກີດລູກສາວຢູ່ໃນປະເທດໄທຫັ້ນນະ ເຖິງວ່າບໍ່ໄດ້ເປັນຄົນໄທກໍຢ່າ ແຕ່ວ່າເຮົາດີໃຈອະ. ຖືວ່າເຮົາກໍເປັນຄົນໂຊກດີຜູ້ໜຶ່ງທີ່ແບບວ່າໄດ້ໄປແຈ້ງເກີດ ໄດ້ໄປແຈ້ງເກີດຢູ່ໃນປະເທດໄທອະ ດີໃຈນະ. ຄືຫຼາຍຄົນ ຄືໄດ້ມາແລ້ວກໍບ່າວຕົ້ນກໍເບິ່ງ ຈັບເບິ່ງ ກໍດີໃຈອະ. ຄືຫຼາຍຄົນກໍເວົ້າວ່າ ໂອ້ຍ ຈະດີໃຈໄປທຳໄມເນາະ ຫຼາຍຄົນກໍ ມັນກໍມີຫຼາຍຄົນມາແຊະເຮົານະວ່າ ໂອ້ ໄມ່ໄດ້ສັນຊາດໄທ ແນ່ນອນວ່າເຮົາກໍບໍ່ໄດ້ຫວັງເລື່ອງນັ້ນເນາະ ແຕ່ວ່າຂໍພຽງແຕ່ວ່າຄືເຮົານີ້ ຄົນເຂົ້າມາທຳງານເນາະ ເຮົາແບບວ່າໃຫ້ເຮົາໄດ້ຢູ່ໄດ້ງ່າຍຂຶ້ນນະ ໂດຍທີ່ເຮົາເກີດຢູ່ນີ້ ວ່າຊັ້ນຊະ ລູກເຮົາເກີດຢູ່ນີ້ ເຮົາກໍແນ່ນອນລະ ເຮົາກໍການໃຊ້ຊີວິດເຮົາມັນກໍມີເອກະສານຖືກຕ້ອງຕາມກົດໝາຍ ມັນກໍງ່າຍຂຶ້ນ ດີກວ່າເຮົາລັກລອບເຂົ້າມາ ວ່າຊັ້ນຊະເນາະ. ຄືວ່າລູກເກີດທີ່ລາວກັບເກີດທີ່ໄທມັນແຕກຕ່າງກັນ ມັນແຕກຕ່າງກັນເນາະ ຄືການເຂົ້າໂຮງຮຽນນີ້ກໍຄືເອົາໃບແຈ້ງເກີດໄປກໍສະບາຍເລີຍ ວ່າເກີດຢູ່ບ້ານ ບ້ານເລກທີ່ເທົ່ານີ້ ອຳເພີນີ້ ຕຳບົນນີ້ ມັນຊິແຕກຕ່າງກັນໃດ໋ ເອກະສານມັນຊິແຕກຕ່າງກັນ ນີ້ແຫຼະຄືສິດທິຂັ້ນພື້ນຖານ ສິດທິຂັ້ນຕົ້ນໆຂອງເດັກນ້ອຍທີ່ເກີດໃນປະເທດໄທອະ. ຢ່າງນ້ອຍໆເຂົາບໍ່ໄດ້ເປັນຄົນໄທ ແຕ່ເຂົາເກີດຢູ່ໃນປະເທດໄທ ເກີດໃນໂຮງພະຍາບານຝັ່ງໄທນະ ຢ່າງນ້ອຍໆເຂົາກໍຕ້ອງໄດ້ສີດຢາວັກຊີນແມ່ນຫຍັງຄົບຮຽບຮ້ອຍ ນີ້ ແບບວ່າຄົນອື່ນເຂົາກໍຊິມອງວ່າ ເກີດຢູ່ໃນປະເທດໄທ ວັກຊີນຕ້ອງຄົບ ຕັ້ງແຕ່ແລກເກີດຈົນຮອດ 4 ຂວບ 6 ຂວບ ຫຼືວ່າຢ່າງນີ້ ຕ້ອງຄົບວັກຊີນນະ. ແຕ່ວ່າເຮົາ ສົມມຸດວ່າເດັກນ້ອຍເກີດຈາກຝັ່ງລາວມາເນາະ ເຂົາກໍຊິຄິດວ່າ ໄດ້ຮັບວັກຊີນຄົບຫຼືບໍ່ ແບບນີ້ໃດ໋ ການມຸມມອງມັນຊິແຕກຕ່າງກັນ. ນັ້ນແຫຼະ ບ່າວຕົ້ນຈຶ່ງວ່າດີໃຈທຸກຄົນ. ຄັນເວົ້າເລື່ອງວັກຊີນນີ້ ບ່າວຍອດກໍຊິກັບມາເວົ້າເລື່ອງຢູ່ບ້ານບ່າວຍອດອີກຄືເກົ່າ ຄືລົງ ເພາະວ່າຄືເວົ້າຫັ້ນລະ ບ້ານນອກເຮົາຫັ້ນນະ ຖາມວ່າມີບໍ່ການສີດວັກຊີນ? ມີພີ່ນ້ອງ ມີເນາະ ຖືວ່າຕາມບ້ານນອກນະ ບໍ່ໄດ້ເວົ້າຢູ່ໃນເມືອງເນາະ ຕາມບ້ານນອກນີ້ເພິ່ນຈະເຂັ້ມງວດຢູ່ ເພິ່ນຈະເລາະສີດໃຫ້ ແຕ່ວ່າຄົນລາວອະ ຢ້ານ ຢ້ານ ມັນຈະລີ້ພີ່ນ້ອງ ລີ້ເນາະ ເພາະວ່າຄືເວົ້າຫັ້ນລະ ບໍ່ໄດ້ເຂົ້າສູ່ໃນເມືອງເດ້ ຫຼີກລ່ຽງ ຫຼີກລ່ຽງການສີດວັກຊີນ ວ່າງ່າຍ ເພາະວ່າການສີດວັກຊີນ ເພາະວ່າເດັກນ້ອຍເນາະ ວ່າຊັ້ນຊະ ແນ່ນອນລະ ບາງຄົນແພ້ມັນກໍແພ້ ວ່າຊັ້ນຊະເນາະ ມັນກໍມີການເປັນໄຂ້ເປັນໜາວເນາະ ບາງຄົນ ໂອ້ ເປັນໄຂ້ ເປັນໄຂ້ ແນ່ນອນວ່າ ເພາະວ່າຢາພີ່ນ້ອງ ເພາະວ່າຢາບາງເທື່ອມັນກໍໄປກະຕຸ້ນເນາະ ຄັນເວົ້າແລ້ວກໍເຮົາກໍບໍ່ຮູ້ດອກ ເຮົາບໍ່ໄດ້ເປັນແພດເປັນໝໍ ແຕ່ວ່າແນ່ນອນວ່າການສີດຢາ ມັນກໍຕ້ອງມີແດ່ເນາະ ວ່າບາງຄົນກໍອາດຈະເປັນໄຂ້ ຫຼືວ່າບາງຄົນກໍອາດຈະແພ້ຢ່າງໃດຢ່າງໜຶ່ງອະ ວ່າຊັ້ນຊະ. ເພາະທີນີ້ພວກນີ້ເຫັນກໍເລີຍເອົາໄປລີ້ຢູ່ທົ່ງນາພຸ້ນເດ້ ຢ້ານ ຕົວນີ້ ຢ້ານ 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 ຢ້ານ. ທີ່ຈິງແລ້ວເນາະ ວັກຊີນກໍຄືສັງເກດເຫັນໄກ່ເນາະ ສັງເກດເຫັນໄກ່ ໄກ່ຊົນບໍ່ ຫຼືວ່າອີ່ຫຍັງຫຼາຍໆຢ່າງ ແຕ່ສັດຫັ້ນນະ ເກີດມາເພິ່ນຍັງໃຫ້ວັກຊີນ ເກີດມາຍັງໃຫ້ວັກຊີນ ຄົນມັນກໍແຮງກວ່າສັດ ຄົນມັນແຮງກວ່າສັດ ແລະອາຍຸມັນເປັນ 100 ປີ ຄົນນະ ເພິ່ນກໍຕ້ອງໃຫ້ວັກຊີນ ມັນຖືກຕ້ອງແລ້ວ. ແຕ່ວ່າຍັງມີມະນຸດປ້າຫົວໂບຮານຢູ່ແຖວຢູ່ບ້ານບ່າວຕົ້ນນະ ລາວນີ້ນະ ຍັງແບບວ່າຍັງສຶກສາຍັງບໍ່ເຖິງ ແບບເພິ່ນສີດວັກຊີນນີ້ມັນແກ້ຫຍັງ ແກ້ວັນນະໂລກ ແກ້ບາດທະຍັກ ແກ້ອີ່ຫຍັງຫຼາຍໆຢ່າງ ວັກຊີນນີ້ຫັ້ນນະ. ເພາະສະນັ້ນແລ້ວ ຈະເຮັດໃຫ້ເດັກນ້ອຍໄດ້ຮັບວັກຊີນ ພໍໂຕຂຶ້ນມາແລ້ວກະພະຍາດຫັ້ນພະຍາດນີ້ມັນກະຊິບໍ່ເຂົ້າມາ ເພາະວ່າລາວຮັບວັກຊີນຄົບແລ້ວເດ້. ຄືໄກ່ຄືກັນ ໄກ່ ລູກໄກ່ອາທິດໜຶ່ງສອງອາທິດເຂົາກໍຮັບວັກຊີນແລ້ວ. ເຫັນບໍ່ ເວລາເຂົາຂາຍໄກ່ຊົນ ເຂົາຂາຍໄກ່ຊົນ ເຂົາຊິບອກວ່າວັກຊີນຄົບແລ້ວ. ກໍຄືບ່າວຍອດລ້ຽງໄກ່ນະ ບ່າວຍອດລ້ຽງໄກ່ຢູ່ອັນນັ້ນນະ ຢູ່ລະຍອງນະເນາະ ກໍ 7 ວັນ ກໍລົງເທື່ອໜຶ່ງ ແລ້ວກໍ 14 ວັນລົງອີກເທື່ອໜຶ່ງ ອັນນີ້ມັນກໍເປັນ ແບບ ກໍແນວນັ້ນແຫຼະ. ອັນນີ້ເດັກນ້ອຍກໍຄືກັນເນາະ ຖ້າເກີດຢູ່ປະເທດໄທ ຄືວ່າທຸກສິ່ງທຸກຢ່າງຕ້ອງເປະນະ. ທຸກສິ່ງທຸກຢ່າງຕ້ອງເປະ ຄົນ ນີ້ແຫຼະຄືແບບວ່າປະສົບການ ຄັ້ງໜຶ່ງໃນຊີວິດ ຄັ້ງໜຶ່ງໃນຊີວິດ. ບ່າວຕົ້ນກໍຊິຈົດຈຳໄປວ່າ ນີ້ເນາະ ປະເທດທີ່ເພິ່ນພັດທະນາເນາະ ເຖິງວ່າຄົນໄທເພິ່ນຊິບອກວ່າປະເທດກຳລັງພັດທະນາກໍຢ່າ ແຕ່ວ່າບ່າວຕົ້ນວ່າພັດທະນາໄປຫຼາຍແລ້ວລະເນາະ ທາງດ້ານການແພດ ຖືວ່າຕິດທັອບຂອງໂລກນະ ການແພດໄທນີ້ນະ. ຖືວ່າຜູ້ໃດມາໃຊ້ບໍລິການກໍແມ່ນໝັ້ນໃຈໂລດເນາະ. ໝັ້ນໃຈ ບ່າວຕົ້ນກໍໝັ້ນໃຈ ຄືວ່າແພດພະຍາບານນີ້ອາຍຸຍັງນ້ອຍໆເລີຍ. ບໍ່ມີຜູ້ເຖົ້າ. ຜູ້ເຖົ້າບໍ່ມີ ຜູ້ເຖົ້າມີແຕ່ແມ່ບ້ານ. ອາຍຸຍັງບໍ່ຮອດ 30 ເລີຍແຫຼະ ບ່າວຕົ້ນເບິ່ງຫັ້ນ ຍັງບໍ່ຮອດ 30 ເລີຍ. ຄືສ່ວນຫຼາຍຄືຖ້າຫາກວ່າພວກທີ່ອາຍຸເພິ່ນຫຼາຍແລ້ວ ເພິ່ນກໍຈະຈົບ ຄັນເວົ້າແລ້ວກໍເປັນດັອກເຕີໝົດແລ້ວ ເປັນດັອກເຕີ ເປັນອາຈານໝໍ ເປັນອາຈານໝໍ. ກໍບາງຄົນກໍອາດຈະເປີດຄລີນິກ ເປີດຫຍັງຕ່າງໆເນາະ ກໍມັນກໍຫຼາຍຢ່າງ. ຄືບ່າວຕົ້ນໄປສອງເທື່ອໂຮງພະຍາບານເນາະ ໄປສອງເທື່ອ ແຕ່ກ່ອນໄປໂຮງບານວະຊິລະ ກໍບໍ່ເຫັນເລີຍວ່າພະຍາບານ ຫຼືວ່າໝໍນີ້ອາຍຸຫຼາຍຫັ້ນນະ. ບໍ່ເຄີຍເຫັນ ມີແຕ່ອາຍຸນ້ອຍໆ. ບ່າວຕົ້ນຢາກຖາມ FC ວ່າຜູ້ອາຍຸຫຼາຍເພິ່ນໄປໃສໝົດ? ເພິ່ນໄປໃສຫັ້ນນະ? ມີແຕ່ນ້ອຍໆ ນ້ອຍໆ ແຕ່ເກັ່ງອະ. ອາຍຸຍັງນ້ອຍແຕ່ປະສົບການຫຼາຍອະ ເກັ່ງອະ ດູແລທຸກລາຍລະອຽດ. ການເວົ້າ ການຈາ ການປະຕິບັດກັບຄົນໄຂ້ ຖືວ່າ ໂອ້ໂຫ ທຸກຄົນເນາະ ແບບໄປເຫັນ ໄປໂຮງພະຍາບານກໍມີຄວາມສຸກອີກແບບໜຶ່ງ ເຫັນພະຍາບານອາຍຸຍັງນ້ອຍໆອະ. ແບບວ່າ ອຶ້ງໃນຄວາມສາມາດ ອຶ້ງໃນຄວາມເກັ່ງ ເປັນຫຍັງອາຍຸນ້ອຍໆສ່ຳນີ້ຄືເກັ່ງແທ້ຫັ້ນນະ. ນີ້ແຫຼະທີ່ເຫັນແລ້ວ ໂອ້ ມີຄວາມສຸກ ເຫັນແລ້ວກໍມີປະສົບການ. ກໍຖືວ່າມື້ນີ້ກໍບ່າວຍອດກໍຈະມາສອບຖາມປະມານນີ້ເນາະ ແລະ ມື້ນີ້ເນາະ ກໍຢາກໃຫ້ບ່າວຍອດ ຢາກໃຫ້ບ່າວຕົ້ນນີ້ຂອບຄຸນເນາະ ທາງໂຮງພະຍາບານໄທ ທາງປະເທດໄທເນາະ ມີຫຍັງແນວຢາກຈະຂອບຄຸນບໍ່? ບ່າວຕົ້ນກໍຢາກຂອບຄຸນປະເທດໄທເນາະ ທຸກສິ່ງທຸກຢ່າງທີ່ບ່າວຕົ້ນໄດ້ມານະ ທຸກຄລິບ ບໍ່ວ່າທີ່ບ່າວຕົ້ນສ້າງບ້ານ ບ່າວຕົ້ນມີລູກ ບ່າວຕົ້ນມີເງິນເກັບ ບ່າວຕົ້ນມີຫຍັງ ກໍບ່າວຕົ້ນຊິມອບເຄຣດິດໃຫ້ປະເທດໄທ. ຖ້າວ່າບໍ່ມີປະເທດໄທ ຊີວິດຂອງບ່າວຕົ້ນກໍຊິບໍ່ເປັນແບບນີ້ໄດ໋ທຸກຄົນ ບອກເລີຍວ່າຊິບໍ່ເປັນແບບນີ້. ແມ່ນຢູ່ວ່າເຮົາມາຂາຍແຮງ ເຮົາມາຂາຍແຮງ ເຮົາເອົາແຮງເຮົາສູ້ ແຕ່ວ່າຖ້າບໍ່ມີປະເທດໄທແຫຼະ ເຮົາຊິໄປໃຊ້ແຮງຢູ່ກັບປະເທດຫຍັງ ຍັງຊິໄດ້ເງິນແບບນີ້ເນາະ. ສຸດທ້າຍນີ້ກະຂອບບຸນຂອບຄຸນໂຮງພະຍາບານຝັ່ງໄທເນາະ ຂອບບຸນຂອບຄຸນພີ່ນ້ອງຄົນໄທ ຂອບບຸນຂອບຄຸນເຖົ້າແກ່ໄທ ທີ່ແບບວ່າໃຫ້ໂອກາດພວກເຮົາ ຫຼືວ່າແຮງງານລາວຫຼາຍໆຄົນໄດ້ມາໃຊ້ຊີວິດ ໄດ້ມາມີປະສົບການ ໄດ້ຮັບການຮັກສາທີ່ດີ ໄດ້ຮັບຄຳເວົ້າ ແລະ ກະຄຳແນະນຳດີໆຈາກໝໍໄທນະ. ສຸດທ້າຍນີ້ກະພວກເຮົາສອງຄົນກະຂໍອວຍໄຊໃຫ້ພອນພໍ່ແມ່ພີ່ນ້ອງ ຈົ່ງມີສຸຂະພາບແຂງແຮງ ລ່ຳລວຍ ລ່ຳລວຍ ໃນເທດສະການສົງການ ກະຂໍໃຫ້ມີຄວາມສຸກກັບບ້ານຫາພໍ່ຫາແມ່ ໂດຍຄວາມອົບອຸ່ນກັບບ້ານຫາພໍ່ຫາແມ່ ແບບມີຄວາມສຸກ ແບບມີຮອຍຍິ້ມ. ຂໍໃຫ້ຄອບຄົວພີ່ນ້ອງໝົດສູ່ຜູ້ສູ່ຄົນ ຈົ່ງມີແຕ່ຄວາມສຸກຄວາມຈະເລີນ. ສະຫວັດດີຄັບຜົມ. ສະຫວັດດີຄັບຜົມ. ສະຫວັດດີຄັບ.